ໄປໄດ້. ເປັນໃດ? ແມ່ນ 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 ແມ່ນບໍ່ລົດເຈົ້າ? ແມ່ນຫັ້ນແຫຼະ. ເອີ ຕິດບໍ່ເນາະ ຕິດໄດ້ບໍ່? ມັນເກົ່າແຮງລະ ວ່າມາຫາຜູ້ເຈົ້າຕິດບໍ່ໄດ້ ເຮົາຂີ່ມາຈົນຮອດ. ທຳມະດາ ວິບາກ. ຊິໄປມອບລົດມອບລາງໃຫ້ລຸງໄໝ ລົດຈັກເພິ່ນລະ ອັນນີ້ກະນີ້ ມັນຂີ່ບໍ່ໄດ້ ປະໄດ້ຫຼາຍເດືອນແລ້ວ ເພິ່ນກະເລີຍບໍ່ມີເງິນສ້ອມ. ຮະ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ກະເລີຍເອົາລົດຈັກເພິ່ນມາສ້ອມໃຫ້ ກະຖືວ່າໄດ້ແລ້ວ ວ່າຊິໄປສົ່ງມື້ອື່ນ ແຕ່ວ່າມັນພັດຢ້ານເພິ່ນພ້າວຢາກໄປຫັ້ນມານີ້ ກະເລີຍເອົາມາສົ່ງ. ຕາມພໍ່ບ້ານພາເລາະໄປເລີຍເນາະ. ໄປ ສະບາຍດີ ສະບາຍດີ. ໂອ້ຍ ຢ້ານເອົາບໍ່ຢູ່ ຄືມິດສະໝ້ອຍຢູ່ຊະດອກ. ເອີ ນຸ່ງເສື້ອໄໝ? ເອີ ນຸ່ງເສື້ອ ນຸ່ງເສື້ອ. ໂອ້ຍ ເຫັນບໍ່? ໂດຍ. ລົດກະເມື່ອຍແປງລະບໍ່ໄດ້ ບໍ່ໄດ້ເນາະ ເປັນແນວໃດເນາະ? ໂອ້ ຄັນແມ່ນໄດ້ກະຊິແມ່ນໃຊ້ເງິນຫຼາຍ ມັນໄດ້ຜ່າຈັກ ໄດ້ປ່ຽນອັນນັ້ນອັນນີ້ຫຼາຍ ຕ້ອງເມັດລະດັບໝ່ອງນັ້ນ. ເອີ ແປງບໍ່ໄດ້ລົດນະ ຈົນເມື່ອຍແປງນະ ຂ້ອຍກະສອງຄົນແປງເຊົ້ານີ້. ຕິດເພງກ່ອນດູ ຕິດລິຂະສິດອີກ. ດຽວໄປເບິ່ງດູ. ເອີ ທາງໃດອັນປະ ດຽວໄປເບິ່ງອີກເທື່ອ ເຮັດໂປ້ວ່າ. ໄປໄດ້. ເປັນໃດ? ແມ່ນ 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 ແມ່ນບໍ່ລົດເຈົ້າ? ແມ່ນຫັ້ນແຫຼະ. ເອີ ຕິດບໍ່ເນາະ ຕິດໄດ້ບໍ່? ມັນເກົ່າແຮງລະ ວ່າມາຫາຜູ້ເຈົ້າຕິດບໍ່ໄດ້ ເຮົາຂີ່ມາຈົນຮອດ. ຂີ່ຂຶ້ນເບິ່ງເນາະ ຂີ່ຂຶ້ນເບິ່ງເນາະ ຂຶ້ນໄດ້ບໍ່? ທຳມະດາ ວິບາກນະ ໂອ້ຍ ວິບາກນະ. ແຕ່ວ່າເມື່ອເຫັນວ່າມັນໄດ້ຂໍ້ຊິຄຸຍໄດ້ນີ້ນະ. ເຈົ້າ ເຈົ້າ ເຈົ້າ. ກະໄດ້ຖ່າຍລະ. ເອົາມືລົງແດ່ ໃຫ້ພໍ່ໃຫ້ແມ່ເຫັນແດ່. ເອີ ປະມານໝ່ອງສີ່ຫ້າຢ່າງພຸ້ນລະ ແຕ່ຕໍ່ໜ້າໄປແລ້ວ ອັນນີ້ໃຫ້ເອົາມາໃຫ້ເຈົ້າໃຊ້ພໍແກ້ໄຂຊື່ໆ. ພໍແກ້ໄຂໄປກ່ອນ. ເອີ ໄປຕະຫຼາດຕະລີໄດ້. ເອີ ລະ ເຮົາຊິສ້ອມບາດດຽວມັນກະ ເອີ ຄັນໄດ້ເງິນໄດ້ຄຳເທື່ອໜ້າລະ ມັນຕ້ອງໄດ້ຜ່າຈັກ. ເອີ. ຍັງເງິນ 200,000 ເຈົ້າຊິເອົານຳເທົ່າໃດ? ເຮົາບໍ່ເອົາດອກ. ເອີ ສາ ເອີ ບໍ່ເອົາ ບໍ່ເອົາ ເອີ ບໍ່ໄດ້ເອົາ. ເງິນຄຳນັ້ນລະໃຫ້ເຈົ້າເກັບໄວ້ຊື້ເຂົ້າຊື້ນ້ຳກິນ. ເອີ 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 ເຮົາກະແປງຈົກຖົງໃສ່ກະ ເອີ ເຮັດໃຫ້ເຈົ້າຊື່ໆ ບໍ່ໄດ້ຫວັງຜົນປະໂຫຍດຫຍັງ. ປັນຍາ ຂ້ອຍກະຊິເອົາມັນຕົ້ນໃຫ້ເຈົ້າພຸ້ນເດ້ ຂ້ອຍຄິດແນວນັ້ນໃດ. ເຮົາບໍ່ເອົາດອກ. ໃຫ້ໄດ້ໜຶ່ງວ່າ ຂ້ອຍຄິດ. ບໍ່ໄດ້ຢາກໄດ້ຫຍັງນະເຈົ້າ. ເອີ ຄົນເຮົານີ້ມັນເວລາຄັບຂັນກະເບິ່ງດຽວໄປ. ໝົດປັນຍາໄປເລີຍເດ້ ຂ້ອຍກະໄດ້ວ່າແນວນັ້ນ. ແມ່ນ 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 ເອີ ເອີ ຄືເວົ້ານະ ເຮົາກະບໍ່ໄດ້ວ່າຢາກໄດ້ຢາກຫຍັງນຳເຈົ້າດອກ. ໂດຍ ໂດຍ ໂດຍ. ຄະແນນວ່າເຈົ້າມີຢູ່ມີກິນ. ພໍ່ແມ່ຊ່ວຍ. ອັນນີ້ກະລວມຄ່າໃຊ້ຈ່າຍໄປກະໝົດຢູ່ 500,000 ປາຍ ຊື້ເຄື່ອງກະດອກອາໄຫຼ່ ແລ້ວກະກ່ຽວຫົວຖອກຫົວທຽນ ເຮົາກະເຮັດໝົດ. ອໍ ປີນີ້ຂ້ອຍ ມີແຕ່ວ່າ ອັນນີ້ນີ້ ເຮົາມີແຕ່ວ່າພີເພາະທີ່ວ່າເຮົາໄດ້ເງິນໄດ້ທອງ ແລ້ວເຮົາຢາກຊື້ນະໃຫ້ ຊື້ອັນແຫຼະ. ເອີ ແຕ່ວ່າພາກສ່ວນນີ້ລະແມ່ນວ່າຜູ້ໃຫຍ່ເພິ່ນຍັງບໍ່ທັນຊ່ອຍ ກະແມ່ນວ່າເຮົາຈົກເງິນຖົງຕົວເອງ. ແມ່ນລະ ສະເຕີມັນຫ້ຽນເນາະ ສະເຕີມັນຫ້ຽນຫຼາຍແລ້ວ. ເອີ ມັນຕະຫຼາດຕະຫຼາດນັ້ນລະ ສະເຕີມັນໄດ໋. ເພາະວ່າເຮົາໃຊ້ວຽກໜັກບໍ່ໄດ້. ເວລາເຮົາບືນຄ້ອຍກະຄືອັນກີ້ນີ້ແຫຼະ. ມັນຕະຫຼາດຕະຫຼາດໄປລະ ເພາະວ່າສະເຕີມັນໝົດ. ຄັນ ກໍບໍ່ດົນດອກ ໄດ້ເງິນໄດ້ຄຳຈັ່ງຊິເຮັດແປງໃຫ້ຈຸບເຈືອ ໃຫ້ມັນໄດ້ສະດວກ. ເງິນນັ້ນ 250,000 ລະແມ່ນວ່າຕຽມແປງລົດນີ້ບໍ່? ເອີ ວ່າຊິວ່າ ເອີ ກໍມັນມີເທົ່ານັ້ນ ວ່ານັ້ນ ເກັບມ້ຽນ ຖອນມ້ຽນ. ເຄື່ອງອາໄຫຼ່ຄູ່ມື້ນີ້ມັນແພງ ເອີ ມັນແພງ. ຕຽມແປງລົດຫັ້ນເນາະ. ເອີ ນີ້ແຫຼະພີ່ນ້ອງເອີຍ ແຕ່ຄັນຊ່ຳນີ້ກໍຍັງແມ່ນ 400,000 500,000 ປາຍແລ້ວ. ເອີ ມື້ນີ້ ນ້ອຍໆຊ່ຳນີ້ກໍເປັນແສນ ລະພັນລະວ່ານັ້ນຊັ້ນຮອດກໍໄດ້. ເປັນໃດ ດີໃຈບໍ່ໄດ້ລົດ? ໂອ້ ເວົ້າຊ່ຳດຽວກໍໄດ້ຄູ່ຜູ້ໜຶ່ງພຸ້ນແຫຼະ. ແມ່ນແທ້ເນາະ ຄືສົມມຸດວ່າ ການໄປການມານີ້ແຫຼະ ໄປການມາເຮົາໃຊ້ວຽກໃຊ້ງານ ມັນຂາດບໍ່ໄດ້ຊຸມື້ນີ້. ລົງໄປຕະຫຼາດ ເປ້ຕອງເປັນເປົາຜູ້ໄປເອົາ. ເອີ ໜໍ່ໝອກໜໍ່ໄມ້ ອັນນັ້ນອັນນີ້ລົງໄປ. ເອີ ກໍມີແຕ່ຄືເວົ້ານະ ມີແຕ່ ເຈົ້າ ຫາເງິນໄດ້ເຮົາກໍ ເຮົາຊິເບິ່ງໂສ້ສະເຕີມາໃຫ້. ເຈົ້າ ລາຄາກໍຖືກຢູ່ 220,000 ໂສ້ສະເຕີ. ອໍ ເບິ່ງເອົາ ຫາເງິນໄດ້ລະຈຶ່ງຊິອັນນັ້ນ. ໜຶ່ງມາກໍຢາກໄດ້ໂທລະສັບໃຫ້ເພິ່ນແດ່ພີ່ນ້ອງເອີຍ ເພາະວ່າເວລາມີວຽກມີງານເນາະ ສະໄໝຊຸມື້ນີ້ສິ່ງທີ່ຂາດບໍ່ໄດ້ ໜຶ່ງ ລົດຈັກ ສອງມາລະແມ່ນໂທລະສັບ. ສອງຢ່າງ ມັນຂາດບໍ່ໄດ້ສະໄໝຊຸມື້ນີ້. ຖ້າແມ່ນວ່າຂາດສອງຢ່າງນີ້ ສ່ຳກັນກັບຄົນຫູໜວກຕາບອດ. ເອີ ແມ່ນແລ້ວ ແມ່ນແລ້ວ. ຄັນວ່າມີຜູ້ໃຫຍ່ຊ່ອຍເຫຼືອນີ້ ເຈົ້າຢາກໃຫ້ຊ່ອຍຫຍັງຫຼາຍກວ່າໝູ່? ກໍຄືເຫັນນີ້ແຫຼະ ເງິນຄຳຫັ້ນແຫຼະ ວ່ານັ້ນຊະ ເຮັດສ້າງ ເຮັດສ້າງນີ້ແຫຼະ. ເອົາທີ່ວ່າແບບຈຳເປັນ ທີ່ວ່າ ເອົາບ່ອນຢູ່ບໍ່ ຫຼືໃດຫັ້ນນະ ແລ້ວແຕ່ເຈົ້າເລືອກເອົານະ. ສິ່ງທີ່ເຮົາຈຳເປັນທີ່ສຸດ ກໍຢາກໄດ້ເຮືອນແຫຼະ ໃຫ້ລູກຢູ່ນີ້ ວ່າບ່ອນມັນອັນນັ້ນຊະ ຈັກສອງຫ້ອງນີ້ນະ. ໂດຍ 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 ສອງຫ້ອງນີ້ໃຫ້ລູກຢູ່ນີ້ ເປັນເຮືອນໄມ້ເຮືອນຕອກເອົາເນາະ. ຢາກໄດ້ເຮືອນຕ່ຳຫັ້ນນະ ເຮືອນ ເອີ ລູກສາວມັນຈັ່ງບໍ່ ມັນ ລົງງ່າຍ ລົງຕະຫຼາດ ມັນຕູດໄປຕູດມາໄດ້ເນາະ. ແມ່ນແຫຼະ. ໂອ້ ບັດນີ້ລະຕາມເຮົາຄິດແບບນີ້ ຕາມເຮົາຄິດເນາະ. ໂດຍ ພາກສ່ວນຄືສົມມຸດວ່າເຮົາເຮັດເຮືອນດິນນີ້ ຄ່າໃຊ້ຈ່າຍມັນກໍຊິສູງ. ເອີ ບັດນີ້ຖ້າມີຜູ້ໃຫຍ່ໃຈດີ ເພິ່ນນັ້ນເມດຕາ ເພິ່ນຢາກຊ່ອຍເຫຼືອເນາະ. ເອີ ຫຼັກໆເລີຍແມ່ນວ່າເຮົາຢາກໄດ້ ເຈົ້າຢາກໃຫ້ໄດ້ລົດຈັກ. ເອີ ກໍໂຕນີ້ແຫຼະ ບ່ອນສຳຄັນແມ່ນ ໜຶ່ງມາແລ້ວແມ່ນວ່າບ່ອນໄປຫາຢູ່ຫາກິນ ຫາເງິນຫາທອງເຮົາລະແມ່ນຢູ່ນຳລົດນີ້. ແມ່ນໆໆໆ ຍົກຕົວຢ່າງ ມື້ນີ້ເຮົາໄດ້ກ້ວຍບໍ່ ໄດ້ໃບຕອງບໍ່ ເຮົາກໍໃຊ້ລົດຈັກນີ້ລົງຕະຫຼາດ. ສາທຸແຫຼະ ແຄ່ນີ້ ຄິດແນວນັ້ນ ເພາະວ່າລົດຈັກນີ້ ຄືຄັນເກົ່ານີ້ກໍຄືພີ່ນ້ອງເຫັນເນາະ. ເອີ ທາງລຸງໃໝ່ເພິ່ນແລ່ນຂຶ້ນໂນນຂຶ້ນນີ້ກໍຕາຕະຫຼາດຕະຫຼາດຕະຫຼາດໄປ ສຽງນ້ອງສະໜັ່ນໄປເນາະ. ຫຼັກໆເລີຍກໍຕາມບ່າວຄຳຄິດກໍຢາກໃຫ້ລຸງໃໝ່ໄດ້ລົດໃໝ່ຈັກຄັນໜຶ່ງເນາະ. ແລ້ວກໍພາກສ່ວນເຮືອນຊານກໍແມ່ນວ່າ ເກົ່າກໍເອົານະ ມັນໄຄກວ່ານີ້ນະ ກໍຄືອັນພີ່ນ້ອງເຫັນຫັ້ນແຫຼະ. ເອີ ຕາມທີ່ບ່າວຄຳຄິດຢາກໄດ້ກໍແມ່ນວ່າຢາກໄດ້ຝາ ແມ່ບໍລິສັດ ຝາເຮືອນຝາຊານເນາະ ສ້ອມແປງໃຫ້ເພິ່ນ ສັ່ງໄປຕາຍກໍໄປນະ ເບື້ອງຕົ້ນຊະກ່ອນ. ແມ່ນລະ ເບິ່ງ ສ້ອມເຮືອນສ້ອມຊານ ແນ່ນະ ວ່າແນວນັ້ນນະ ຊ່ວຍເຫຼືອຈັກເທື່ອ. ໂອ້ ດີໃຈແຫຼະ ສ່ຳຄູ່ຜູ້ໜຶ່ງຜູ້ນາ ວ່າແນວນັ້ນ. ຕອນຕົວເດ້ ຕອນຕົວບໍ່ໄດ້ເດ້ ເຮັດຈັ່ງໃດ? ໂອ້ ຕົວຄວາມຫວັງຫັ້ນແຫຼະ ເອົາວ່າແນວນັ້ນ. ຄິດມື້ໜຶ່ງກໍພູມໃຈ ດີໃຈຢູ່ໄດ້ ສຳນຶກ ໂອ້ ສ່ຳດຽວກໍເທດສູດພຸ້ນແຫຼະ ວ່ານຶກໃສ່ວ່າແນວນັ້ນນະ. ຕອນຕົວວ່າລົດແປງບໍ່ໄດ້ ໂອ້ ຫ່ຽວແລ້ວແຫຼະເນາະ. ເອີ ໜ້າຫ່ຽວເຂົາລະເຕີ ໜ້າຫ່ຽວເລີຍ ຄິດວ່າ ໂອ້ ເອົາຫຍັງເດ້ ເດີນໄປ ເສັ້ນທາງເຮົາໂຕນີ້ ວ່າແນວນັ້ນ. ຖະໜົນ ໂດຍ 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 ຂໍຂອບຄຸນນຳເອົາຄຳ ແລ້ວກໍຍັງພໍ່ໃຫຍ່ບ້ານເນາະ ວ່າແນວນັ້ນຊະ. ໂດຍ ແມ່ນແຫຼະ ມາເຮືອນມາຊານ ມາເບິ່ງຄວາມທຸກຍາກນີ້ແຫຼະ. ໂດຍ ໃຫ້ເພິ່ນພາພົ້ນພາວິດແດ່ ມັນທຸກມັນຍາກນີ້. ໂດຍ ເອີ ໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນຢູ່ດີມີແຮງ ບໍ່ເຈັບບໍ່ໄຂ້ ບໍ່ຕາຍຈັກເທື່ອພຸ້ນແຫຼະ ວ່າແນວນັ້ນຊະ. ສາທຸ ຄືກັນ ສາທຸ ຄົນເຮົາ ພໍ່ແມ່ເອີຍ ເບິ່ງກັນໄປ ລູກກໍເປັນເປ້ຍເປັນລ້ອຍ ເປັນອຳມະພາດນີ້. ຜູ້ຍິງຜູ້ຊາຍກໍຍັງໄຄແດ່ ໄປໄດ້ມາໄດ້ແດ່. ໂດຍ ໝົດມື້ໝົດເວັນກໍໄດ້ ອັນນີ້ໄປບໍ່ຮອດຊົ່ວໂມງສອງຊົ່ວໂມງ ຟ້າວມາຫາລູກ. ເອີ ຢ້ານເຂົາເຮັດແນວນັ້ນແນວນີ້. ຄັນວ່າເຮົາປະເຮືອນ ພັດປະບໍ່ໄດ້ ຫ່ວງເນາະ. ເອີ ຫ່ວງນຳລູກສາວ ຫ່ວງລູກສາວ ແລ້ວເຄື່ອງຂ້ອຍກໍບໍ່ຫ່ວງເດ້ ເຄື່ອງປູກຂອງຝັງ ຫ່ວງລູກສາວ. ຄັນເປັນຜູ້ຊາຍໃຄໄດ໋. ເອີ ລາຄັນວ່າໄປເຮັດວຽກ ໄປໝົດມື້ກໍໄປບໍ່ໄດ້ ບໍ່ໄດ້ ໄປເຖິງຊົ່ວໂມງ. ຄັນເຮົາເຫັນແລ້ວເດ້ ຄົນອື່ນ ຄົນຂີ້ເຫຼົ້າມາ. ໂດຍ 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 ທ່ານຜູ້ຊົມ ມື້ນີ້ອີກກໍເປັນມື້ໜຶ່ງເນາະ ມັນເປັນຄລິບທີສອງເນາະ. ເພາະວ່າມື້ເຊົ້ານີ້ກໍໄດ້ເອົາມໍເຕີໄຊ ເອົາລົດຈັກເພິ່ນນີ້ລະ ລົດຈັກຂອງລຸງໄມ້ນີ້ລະ ໄປສ້ອມໃຫ້ເພິ່ນ ມັນໄປບໍ່ໄດ້ ມີໄປທາງໃດກໍຫຍຸ້ງຍາກເນາະ ໄປຕະຫຼາດຕະລື ກໍຖືວ່າຫາສ້ອມກໍຄືວ່າລະ ຊື້ອຸປະກອນມາໃຊ້ກໍໝົດຫຼາຍເຕີບລະ ຂີ່ໄປໄດ້ແລ້ວ ຫາກແຕ່ວ່າໃຫ້ສົມບູນບໍ່ ກໍຍັງບໍ່ສົມບູນ ພໍໄດ້ແກ້ໄຂເນາະ. ມື້ນີ້ລະກໍຖືວ່າໄດ້ມາສົ່ງລົດໃຫ້ເພິ່ນ ກໍແມ່ນມາມອບລົດໃຫ້ເພິ່ນ ມາສົ່ງມາລົດໃຫ້ເພິ່ນ ແລ້ວກໍຊິໄດ້ເກັບພາບບັນຍາກາດໃຫ້ທາງທ່ານຜູ້ຊົມຮູ້ເຫັນອີກເນາະ. ດຽວນີ້ລະເຮືອນຊານບ້ານຊ່ອງກໍບໍ່ໄດ້ຕົວະໄດ້ພາງ ບໍ່ໄດ້ຕົວະໄດ້ພາງ ຄັນວ່າຜູ້ໃດ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ພາຍໃນ ຫຼື ຕ່າງປະເທດເນາະ ໂອ້ ຢາກມາເບິ່ງດ້ວຍຕົນເອງກໍມາໄດ້ ເພາະວ່າເພິ່ນກໍມີປັດໄຈຢູ່ຫຼາຍຢ່າງເນາະ ກໍໜ້າສາເວດນຳເພິ່ນຢູ່ ເພິ່ນກໍຍັງພໍມີເຫື່ອມີແຮງ ໄປຫາຢູ່ຫາກິນ ຮັບຈ້າງຮັບບ່າຍໄດ້ຢູ່ ແຕ່ມັນຄານຳລູກສາວເພິ່ນນີ້ເປັນພິການນີ້ນາ ກໍເປັນສາວແລ້ວ ຊິວ່າແລ້ວກໍນີ້ເດ້ ກໍເປັນສາວແລ້ວ ສົມມຸດວ່າໄປຫາເງິນຫາຄຳ ຮັບຈ້າງຮັບບ່າຍເໝິດມື້ ບັງເອີນໂຈນຜູ້ຮ້າຍອ້າຍຂະໂມຍເດ້ ຂຶ້ນມາແນວນັ້ນແນວນີ້ ເຮັດໃສ່ລູກສາວເພິ່ນນັ້ນນະ ເພິ່ນເອົາໂຕນັ້ນມັນຄາ ຊິປຸບຊິແລ່ນກໍແລ່ນບໍ່ໄດ້ ໄປບໍ່ເປັນຫັ້ນນາ ກໍຈຳເປັນກໍໄດ້ໄປເລັກໆນ້ອຍໆ ເຮັດທ່ານເຮັດຫຼົວໄປນຳຂ້າງໆຄຽງນີ້ລະ ເລັກໆນ້ອຍໆ ພໍໄດ້ຄອຍເບິ່ງລູກ ຈັ່ງຊັ້ນລະກໍຢາກຂໍ ອັນນີ້ລະວິງວອນທາງຜູ້ໃຫຍ່ໃຈບຸນເນາະ ຄັນວ່າຮູ້ເຫັນທາງຄລິບທາງຊ່ອງຂອງພໍ່ບ້ານພາເລາະ ກໍຢາກຂໍກະລຸນາເມດຕາເນາະ ຢາກໃຫ້ຊ່ວຍໃຫ້ຊູໃຫ້ເບິ່ງໃຫ້ແຍງຄອບຄົວລຸງໄມ້ນີ້ແດ່. ທາງພໍ່ບ້ານພາເລາະນີ້ກໍຊ່ວຍໄດ້ແຕ່ຄວາມປາກຄວາມຄໍນີ້ແຫຼະ ເງິນຄຳກໍບໍ່ມີ ທາງພໍ່ບ້ານພາເລາະກໍໄດ້ທຸກຍາກຫາກໄຄກັບເພິ່ນໜ້ອຍໜຶ່ງເທົ່ານັ້ນ. ການອັນນັ້ນກໍເກັບພາບຕ່າງໆນັ້ນກໍຊິພໍປະມານນັ້ນລະເນາະ. ຂໍຝາກເນື້ອຝາກໂຕນຳພໍ່ນຳແມ່ນຳຜູ້ໃຫຍ່ໃຈບຸນທັງໝົດຫັ້ນແຫຼະ ເມດຕາກະລຸນາ ຄັນວ່າອັນນັ້ນກໍຕິດຕໍ່ມາທາງຊ່ອງພໍ່ບ້ານພາເລາະນັ້ນກໍໄດ້ເດີ. ເອົາ ສະບາຍດີ.